ສະບາຍດີ ຂ້າພະເຈົ້າ ທ້າວ ພົບ ຈັນທະວີ ປັດຈຸບັນນີ້ຮຽນຢູ່ມະຫາວິທະຍາໄລແຫ່ງຊາດ ຄະນະສຶກສາສາດ ສາຂາຄູຄະນິດສາດເນາະ. ມື້ນີ້ຈະມາແກ້ບົດຝຶກຫັດພາກແສງເລຂາ ທີ່ວ່າຂ້າພະເຈົ້າໄດ້ຮຽນເນາະ ເປັນແບບບ້ານຂອງຂ້າພະເຈົ້າເນາະ. ຄຳຖາມທີ່ວ່າເຂົາເຈົ້າໃຫ້ກໍຄືວ່າ ເຂົາເຈົ້າຢາກໃຫ້ເຮົາຊອກເສັ້ນຜ່າຈາກກາງຂອງດວງຈັນເນາະ. ເງື່ອນໄຂທີ່ເຮົາຮູ້ກໍຄືວ່າ ເຮົາເບິ່ງມັນພາຍໃຕ້ມຸມ 0.5 ອົງສາເນາະ, ແຕ່ວ່າໄລຍະ ອີກເງື່ອນໄຂໜຶ່ງຄືເຮົາຮູ້ວ່າໄລຍະຫ່າງຈາກໜ່ວຍໂລກນີ້ຫາດວງຈັນນັ້ນແມ່ນ 38 ຄູນ 10 ກຳລັງ 4 ກິໂລແມັດເນາະ. ເຮົາຈະມາສັງເກດຕາມຮູບ ລອງແຕ້ມເບິ່ງເນາະ, ມະໂນພາບໄປນຳກັນ. ສົມມຸດວ່າອັນນີ້ແມ່ນໜ່ວຍໂລກ ແລ້ວຄົນເຮົາຢູ່ນີ້ ສະແດງວ່າເຮົາຢູ່ຕິດກັບເປືອກໂລກ ກໍສະແດງວ່າເຮົາຢູ່ຈາກໂລກເນາະ, ຕາຂອງເຮົາຢູ່ນີ້. ເມື່ອເຮົາສັງເກດດວງຈັນ ຕົວຢ່າງເນາະ, ເຮົາສັງເກດດວງຈັນ ມຸມທີ່ກວາດໄດ້ເນາະ, ມຸມທີ່ວ່າເຮົາກວາດໄປໄດ້ນີ້ກໍຄື 0.5 ອົງສາເນາະ. ເຂົາເຈົ້າບອກຫຍັງອີກ? ສິ່ງທີ່ເຂົາເຈົ້າບອກຄືໄລຍະຫ່າງຈາກໜ່ວຍໂລກຫາດວງຈັນນີ້ແມ່ນ 38 ຄູນ 10 ກຳລັງ 4 ກິໂລແມັດເນາະ. ແຕ່ວ່າຖ້າເຮົາວັດຈາກນີ້ອີກໄປຫາຈາກກາງນີ້ ໂຕນີ້ກໍຄືລັດສະໝີຂອງມັນ. ຂ້າພະເຈົ້າແຕ້ມບໍ່ໝົດເນາະ, ທີ່ຈິງໂຕນີ້ຈາກນີ້ຫານີ້ກໍຄືລັດສະໝີຂອງມັນ, ໂຕນີ້ກໍແມ່ນລັດສະໝີຂອງມັນ. ຄວາມໝາຍວ່າຖ້າເຮົາຊອກໄດ້ລັດສະໝີຂອງມັນແລ້ວ ເຮົາຈະໄດ້ເສັ້ນຜ່າຈາກກາງຂອງດວງຈັນຫັ້ນເນາະ. ເຮົາກໍອາໄສຂໍ້ມູນທີ່ເຮົາມີ, ເຮົາສັງເກດວ່າຖ້າເຮົາສັງເກດຕາມນີ້ໄປຫາເມັດຈາກກາງນີ້ ມັນຈະແບ່ງມຸມນີ້ອອກເປັນເຄິ່ງອີກ, ກໍສະແດງວ່າມຸມຕົວທີສອງນີ້ແມ່ນ 0.25 ອົງສາເນາະ. ອາໄສການບວກກັນໃນວົງສາມແຈ, ເຮົາສັງເກດວົງສາມແຈ ຖ້າເຮົາວາງນີ້ເປັນ A ອັນນີ້ເປັນ B ອັນນີ້ເປັນ O ເນາະ, ອັນນີ້ B ຂີດຊະ ອັນນີ້ເປັນ A ຂີດເນາະ, ເປັນວາງເພື່ອວ່າເຮົາຈະບອກໄລຍະຫ່າງຂອງມັນ. ເຮົາເຫັນວ່າໄລຍະ A A ຂີດນີ້ແມ່ນໄລຍະຫ່າງຈາກໂລກຫາດວງຕາເວັນແມ່ນ 38 ຄູນ 10 ກຳລັງ 4 ກິໂລແມັດ. ໄລຍະ A ຂີດຫາ O ນີ້ເທົ່າກັບ A ລັດສະໝີ OB ກໍແມ່ນລັດສະໝີ ເທົ່າກັບ OB ຕົວນີ້ແມ່ນລັດສະໝີ. ເຮົາຈະອາໄສການພົວພັນໃນວົງສາມແຈສາກ. ເຮົາເຫັນວ່າເຮົາຮູ້ວ່າຂ້າງກົງໜ້າມຸມກັບຂ້າງທີ່ແປະມຸມ ກໍສະແດງວ່າເຮົາໜ້າຈະໃຊ້ຕັງເນາະ ໃນການຄິດໄລ່. ກໍສະແດງວ່າເຮົາໄດ້ຕັງຂອງມຸມ 0.25 ອົງສາ. ຕັງຂອງມຸມ 0.25 ອົງສາຈະເທົ່າກັບຂ້າງກົງໜ້າມຸມສ່ວນຂ້າງທີ່ແປະ. ຂ້າງກົງໜ້າມຸມກໍຄືລັດສະໝີ. ເຮົາມີຂ້າງທີ່ແປະ ມັນກໍຄືວ່າລັດສະໝີຂອງດວງຈັນນີ້ບວກໄລຍະຫ່າງຈາກດວງຈັນຫາໜ່ວຍໂລກເນາະ ກໍຄື A A ຂີດ ບວກລັດສະໝີ. ຫຼັງຈາກນັ້ນເຮົາກໍມີແຕ່ວ່າຖອນເອົາຄ່າຂອງລັດສະໝີຈາກນີ້ເຮົາກໍໄດ້ເລີຍເນາະ, ກໍຄືເຮົາຖອນເອົາລັດສະໝີມັນກໍຄືແທນດ້ວຍຕົວເລກແລ້ວເນາະ, ຕົວນີ້ເຮົາແທນສັນຍະລັກມັນກໍໄດ້ A A ຂີດບວກເທົ່າກັບ A ເທົ່າກັບໂກຕັງ 0.25 ອົງສາຄູນດ້ວຍ A. ຫຼັງຈາກນັ້ນເຮົາກໍຖອນດ້ວຍ A ລັດສະໝີມັນເທົ່າກັບ ໂກຕັງບໍ? ເພາະວ່າເຮົາຖອນລັດສະໝີຈາກນີ້ ຈະໄດ້ A ຂີດ A A ຂີດສ່ວນດ້ວຍໂກຕັງ 25 ອົງສາ ລົບດ້ວຍ 1. ຕົວນີ້ແມ່ນຄ່າລັດສະໝີຂອງມັນ. ແລ້ວເຮົາໄປແທນຄ່າລັດສະໝີຂອງມັນ ເຮົາຈະໄດ້ຈາກໜ່ວຍໂລກນີ້ແມ່ນ 38 ຄູນ 10 ກຳລັງ 4 ສ່ວນດ້ວຍຄ່າຂອງໂກຕັງນີ້ ຄິດໄດ້ຢູ່ ຈະຄິດໄດ້ແນ່ເນາະ. ຄ່າຂອງໂກຕັງນີ້ແມ່ນ 229.1816 ມາລົບດ້ວຍ 1 ຕົວນີ້ເຮົາກໍຈະໄດ້ 38 ຄູນ 10 ກຳລັງ 4 ມາສ່ວນດ້ວຍ 228.1816. ສຸດທ້າຍເຮົາຈະໄດ້ຄ່າລັດສະໝີຂອງມັນແມ່ນ 0.3336. C ເນາະ ລັດສະໝີຂອງມັນ ກໍສະແດງວ່າເຮົາໄດ້ເສັ້ນຜ່ານຈາກກາງເດ້ A ເທົ່າກັບ 2A ເຮົາຄູນສອງ ມັນຈະໄດ້ເສັ້ນຜ່ານຈາກກາງມັນ. ອັນນີ້ຍັງບໍ່ແມ່ນເນາະ. ທີ່ຈິງຕົວນີ້ມັນ D ເຮົາຄູນສອງເຂົ້າເລີຍ ເຮົາຄູນສອງເຂົ້ານີ້ ເຮົາກໍຈະໄດ້ຄ່ານີ້. ຂັ້ນຕອນນີ້ແມ່ນຂັ້ນຕອນທີ່ວ່າເຮົາໄດ້ເສັ້ນຜ່ານຈາກກາງຂອງມັນເລີຍ ສະແດງວ່າເຮົາໄດ້ເສັ້ນຜ່ານຈາກກາງຂອງມັນແມ່ນສູນ ປະມານເນາະ ປະມານ 330.68 ກິໂລແມັດ. ໃນຕົວຈິງກໍປະມານນີ້ ເສັ້ນຜ່ານຈາກກາງຂອງດວງຈັນ.